ພີ່ນ້ອງ ຂໍອະນຸຍາດບາດຄຳເດີ. ປາດໂທ້ ໂທ້ ບໍ່ແມ່ນຕິຖະແຫຼງເວົ້າເດີພໍ່ແມ່ພີ່ນ້ອງ ອັນນີ້ຄືເຮືອນອ້າຍດອນອີ່ຫຼີ. ໂດຍ ໂດຍ. ເບິ່ງຕົວເພິ່ນອັນປູນີ້ ປາດໂທ້ ອັນນີ້ຖືວ່າໜັກອີກຜູ້ໜຶ່ງພໍ່ແມ່ພີ່ນ້ອງ. ໂອ້ຍ ໂອ້ຍ ເພິ່ນບໍ່ມີຜູ້ຄິດສົງສານບໍ່ ເນາະ. ໂດຍ. ໂອ້ຍ ຢາກໃຫ້ມີຜູ້ມີຈິດໃຈຊ່ວຍສັດທາສົງສານເພິ່ນແດ່. ເພິ່ນບໍ່ໄດ້ຢາກໄດ້ຫຍັງ ຄິດວ່າ ເອົ້າ ເຮືອນບໍ່? ໂດຍ. ບໍ່ໃຫຍ່ກໍພໍເນາະ. ໂອ້ຍ ພໍຢູ່ກໍຢ່ານັ້ນ ພໍຢູ່ ຂໍໃຫ້ມຸງ ໂດຍ ແອ້ມ ໃຫ້ມັນແໜ້ນໜາຖາວອນເນາະ. ໂດຍ ໃຫ້ມັນໃຫຍ່ຈັກສ່ຳນີ້ອີກຫ້ອງໜຶ່ງກໍພໍດີເນາະ. ໂດຍ ລູກ. ພໍໄດ້ແອ້ມວ່າຊັ້ນເຖາະ ເສົາກໍໃຫ້ເສົາໃຫຍ່ໆ. ໂອ້ຍ ພໍ່ແມ່ພີ່ນ້ອງ ຢາກຖືກເລກຈັກ ໂອ້ຍ 400 ຢູ່ລູກເອີຍ 400 ເດ້ ຊິມາຊ່ອຍໂລດ. ນົບຢູ່. ກົດໄລກໍໄດ້ພໍ່ແມ່ພີ່ນ້ອງ ບໍ່ກົດຕິດຕາມກໍໄດ້ ຂໍໃຫ້ກົດແຊ ແຊອອກໄປຫຼາຍໆ ເພື່ອໃຫ້ຜູ້ມີຈິດໃຈໃສ່ສັດທາ ຜູ້ມີຊັບສິນເງິນທອງເຫຼືອກິນເຫຼືອໃຊ້ ໃຫ້ມາຊ່ອຍ. ເອົາວ່າຊັ້ນໆຊະ ເວົ້າຕົງໆຊະ ມາຊ່ອຍຊະ. ມັນ ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເນາະ. ມື້ນີ້ ອັນ ບ່າວນົງກະຊິມາສຳພາດຜູ້ໜຶ່ງພໍ່ແມ່ພີ່ນ້ອງ ຖືວ່າເພິ່ນກະເຫັນເຮືອນເພິ່ນແລ້ວກະ ໂອ້ຍ ຕາໜ້າສົງສານ ເຫັນແລ້ວກະຕາໜ້າສົງສານພໍ່ແມ່ພີ່ນ້ອງ. ເພິ່ນຢູ່ຜູ້ດຽວວ່າຊັ້ນເຖາະ ອ້າຍເອື້ອຍນ້ອງເພິ່ນກະມີຢູ່ ແຕ່ວ່າເພິ່ນກະໄດ້ ລູກໃຜລູກຫຍັງ ລົງຈາກເຮືອນ ລົງຈາກເຮືອນອ້າຍວ່າຊັ້ນເຖາະ. ໂດຍ ໂດຍ ໂດຍ. ເພາະວ່າເພິ່ນກະມີລູກ ອ້າຍກະມີຫຼານໃພ້ ມີລູກໃພ້ນະ ເພິ່ນກະຕ້ອງລົງມາວ່າຊັ້ນເຖາະ ພໍ່ແມ່ພີ່ນ້ອງ. ຢູ່ຜູ້ດຽວ ເບິ່ງເຮືອນນີ້ ປ້າ ບໍ່ແມ່ນຕັ້ງເວົ້າໃຫ້ພີ່ນ້ອງ ນ້ອຍໆໜຶ່ງ ຄັນລົມມາ ຝົນມາ ໂອ້ ຄິດວ່າຢ້ານໄດ້ນອນກອດເຂົ່າເລີຍພີ່ນ້ອງ. ດຽວຊິໄປສຳພາດເພິ່ນເນາະ. ກ່ອນອື່ນກະຝາກກົດໄລ ກົດແຊ ກົດຕິດຕາມນີ້ເດີພໍ່ແມ່ພີ່ນ້ອງ ແລ້ວກະກົດແຊ ເພື່ອເປັນສະພານບຸນ ໜຶ່ງແຊ ໜຶ່ງສະພານບຸນພໍ່ແມ່ພີ່ນ້ອງ. ໃຫ້ຜູ້ມີຈິດໃຈໃສ່ສັດທາ ມີເມດຕາຕໍ່ມະນຸດໂລກນຳກັນ ຊ່ອຍເຫຼືອນຳກັນພໍ່ແມ່ພີ່ນ້ອງ. ຄົນເຮົາມັນເລືອກເກີດບໍ່ໄດ້ວ່າຊັ້ນເຖາະ ແຕ່ມັນເປັນໄປແລ້ວເນາະ ມັນເລືອກເກີດບໍ່ໄດ້ ແຕ່ວ່າເຮົາກໍສາມາດເປັນໄດ້ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະມາສຳພາດອ້າຍເພິ່ນເນາະ. ເອົາ ສຳບາຍດີອ້າຍ. ສະບາຍດີ. ໂດຍ ສຳບາຍດີ. ອ້າຍຊື່ຫຍັງເນາະ? ດອນ. ຊື່ດອນນະ ຫຍັບມາໃກ້ໆ ໝ່ອງນີ້ເລີຍ ໝ່ອງນີ້. ອ້າຍຊື່ດອນເນາະ. ໂດຍ. ເອົາ ບໍ່ນົບມືກໍໄດ້ ນຳຕາສະບາຍເດີ. ເຮົາຊິຖາມບາດ ຢູ່ຜູ້ດຽວບໍ່? ບໍ່ ມີລູກມີເມຍຄືກັນ. ໂອ້ ມີລູກມີເມຍຄືກັນ. ໂອ້ ຢູ່ຈັດສັນລູກເອີຍ. ອໍ ແຕ່ເມຍຫັ້ນແຍກກັນຢູ່. ແຍກກັນຢູ່. ໂດຍ ໂດຍ. ໄດ້ລູກຈັກຄົນ? ໄດ້ລູກຫັ້ນສາມຄົນ ຜູ້ຍິງສອງ ຜູ້ຊາຍຜູ້ໜຶ່ງ. ຍິງສອງ ຊາຍໜຶ່ງ. ໂດຍ. ເມຍເພິ່ນກໍບໍ່ມາຢູ່ນຳເນາະ. ບໍ່. ຍ້ອນຫຍັງລະຄິດວ່າເພິ່ນຄືບໍ່ຢູ່? ກໍບໍ່ໄດ້ ບໍ່ໄດ້ຜິດຖຽງກັນ? ບໍ່ ຖາມໂລດ. ໂອ້ ໝົດບ້ານນີ້ລູກ ຖາມໂລດວ່າເລື່ອງຫຼິ້ນນັ້ນນີ້ຫັ້ນ ຖາມໂລດ. ບໍ່ໄດ້ຮ້າຍ ເລື່ອງຫຼິ້ນເລື່ອງນັ້ນບໍ່ໄດ້ເຮັດ ບໍ່ໄດ້ຮ້າຍລູກເມຍ ບໍ່ໄດ້ຕີລູກເມຍ. ບໍ່ເຄີຍລູກ ຖາມໂລດ ແນວບອກແນວບ້ານແຖວບ້ານນີ້. ໂດຍ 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 ໂດຍ. ຫາກໝູ່ວ່າແຍກກັນຢູ່ແລ້ວແຍກ ຂ້ອຍກໍຫຼົບຫາຢູ່ບ້ານເກົ່ານີ້ແຫຼະ ນຳອ້າຍນີ້ ລົງກັນຕ່າງ. ກໍຄືເພິ່ນຢາກໃຫ້ແຍກກັນຢູ່ວ່າຊັ້ນເຖາະ. ໂດຍ ແລ້ວບັດນີ້ມາຢູ່ນຳບ້ານເກົ່າ ກໍຄືບ້ານເກີດເພິ່ນນັ້ນເນາະ. ໂດຍ ໂດຍ ໂດຍ. ກໍມາຢູ່ນຳອ້າຍ ພໍ່ແມ່ພີ່ນ້ອງ. ອ້າຍເພິ່ນກໍນີ້ແຫຼະ ເຮືອນ ເປັນບ້ານ ເຮືອນເປັນອ້າຍເພິ່ນ ພໍ່ແມ່ພີ່ນ້ອງ. ຜູ້ນີ້ເລີຍບໍ່ອ້າຍ? ໂດຍ. ອັນນີ້ຄືອ້າຍເພິ່ນ ເພິ່ນກໍຢູ່ນຳກັນ ແຕ່ກ່ອນເຄີຍຢູ່ນຳກັນ. ໂດຍ. ແລ້ວບັດນີ້ເພິ່ນກໍມີລູກ ລູກເພິ່ນກໍມີ ມີລູກໃພ້ ລູກຫຼານໃພ້ວ່າຊັ້ນລະ ລູກໃພ້ນັ້ນເນາະ. ໂດຍ ໂດຍ. ເພິ່ນ ອ້າຍຊື່ຫຍັງລະ ລືມແລ້ວ. ດອນ. ຊື່ດອນ ອ້າຍດອນກໍເລີຍລົງເຮືອນຕ່າງ ລົງເຮືອນຕ່າງເພື່ອຄວາມສະບາຍຈິດສະບາຍໃຈທັງສອງຝ່າຍ ນຳອ້າຍນ້ອງ ເພື່ອອ້າຍນ້ອງສະບາຍໃຈຫັ້ນເນາະ. ໂດຍ ໂດຍ. ບໍ່ໃຫ້ມັນ ຜິດພາດຫັ້ນນະ. ເຂົາມີລູກມີເຕົ້າແລະຫຼານແລ້ວ ຢ່າ ເຂົາມີລູກມີເຕົ້າແລ້ວ. ຢ້ານບໍ່ຖືກຕ້ອງກັນຫັ້ນແຫຼະ. ກໍທຳມະດາ ບາງເທື່ອມັນກະຢ້ານບໍ່ແນ່ບໍ່ນອນເນາະ. ໂດຍ ໂດຍ ຢູ່ດົນໆໄປມັນອາດຊິມີ ແມ່ນ ມື້ດີມື້ຮ້າຍ. ໂດຍ ອາລົມເຮົາກໍບໍ່ຄືກັນເນາະ. ໂດຍ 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 ມັນກໍມີເລື່ອງເລັກນ້ອຍໆ. ອ້າຍນີ້ຢູ່ຈັ່ງຊີ້ເລີຍເນາະ. ໂດຍ ໂອ້ ຝົນຕົກກໍນີ້ ລູກເອີຍ ຫຼົບຢູ່ນີ້. ໂອ້ ໃນຕຽງນີ້ເນາະ. ຄັນຝົນຕົກກໍມາຢູ່ຕຽງເຮືອນອ້າຍ. ໂດຍ ໂດຍ ຄືມື້ກີ້ນີ້ ທັງຝົນ ທັງພາຍຸ ທັງຟ້າຮ້ອງ. ຄັນລົມແຮງຄືຊຸດກ່ອນ ໝົດເລີຍ ຕາຍຄັກໆ ໂດຍ ວ່າຊັ້ນເຖາະ. ຄືມື້ກີ້ນີ້ແຮງອີ່ຫຼີບໍ່ພີ່ນ້ອງ? ໂອ້ ແຮງ ແຖວວິກນີ້ຈົນຫົນທາງ ໂອ້ຍ ໄປຈົນບໍ່ໄດ້ ວິກລົມຫັ້ນ. ແຮງນັ້ນ. ປົກກະຕິມີຄົນມາຖ່າຍອ້າຍບໍ່? ມີຢູ່. ໂອ້ ມີຢູ່ ມີຢູ່. ຄັບ ໝູ່ວ່າເຂົາເອົາແຕ່ຈຸດນີ້. ອໍ ເຂົາຖ່າຍທີ່ທາງພຸ້ນໄວ້. ໂດຍ ພີ່ນ້ອງ ໂດຍ ໂດຍ ເຮົາກໍບໍ່ເປັນຫຍັງ. ມື້ນີ້ບ່າວນົງກໍເລີຍມາເຮືອນອ້າຍຊົງ. ໂດຍ ກໍເລີຍເຫັນເຮືອນຫຼັງນີ້ ກໍເລີຍຖາມເດັກນ້ອຍວ່າເຮືອນໃຜ? ກໍເຮືອນອ້າຍດອນ. ໂດຍ ບ່າວນົງກໍເລີຍລອງມາສຳພາດ ລອງມາຖາມຂ່າວເບິ່ງຫັ້ນນະ. ໂດຍ ວ່າເປັນຈັ່ງໃດ ເພິ່ນຢູ່ຜູ້ດຽວ ພໍ່ແມ່ພີ່ນ້ອງ. ເຂົ້າສານອາຫານແຫ້ງກໍພໍມີຢູ່ບໍ່? ໂອ້ຍ ລູກເອີຍ ແຕ່ເກົ່າກໍຫາຂຸດຈິລໍຊື້ກິນ. ອໍ ໂລໜຶ່ງ 15 ພັນ. ຄ້າຍໆວ່າຂຸດມື້ນີ້ ຊື້ມື້ນີ້ ມື້ລະ 20 ພັນ ບາງທີມື້ 30 ກໍໄດ້. ມື້ໃດກໍເຮົາຊື້ໂລກິນອາຫານນີ້ເດ້ ເຮືອນອາຫານເຂົາຕັ້ງອາຫານ ທາງນອກ 15 ເນາະ. ພັນ. ໂດຍ ໂດຍ ໂລລະ 15 ພັນ. ໂດຍ ກິນໄດ້ຈັກມື້ 15 ພັນ? ໂອ້ຍ ລູກເອີຍ ບາງທີກໍໄດ້ 15 ໂລ ລຳໂລ 2 ໂລ ສອງຄາບ. ເຮົາຄົນຜູ້ດຽວ ໂລລະຄາບ. ໂດຍ ສອງ ມັນບໍ່ຫຼາຍນະ ກິນຜູ້ດຽວບາງເທື່ອກັບ ໂດຍ ອັນນັ້ນຄືປະຢັດເນາະ. ໂດຍ ປະຢັດສຸດໄດ໋ຫັ້ນ ພໍ່ແມ່ພີ່ນ້ອງ. ເຮົາຂຸດຈິລໍລະດູ ຈັກຊິເຮັດອີ່ຫຍັງ ງົວຄວາຍກໍບໍ່ມີ ລົດລາງ ງົວຄວາຍກໍບໍ່ມີ ລົດລາງຍານພາຫະນະກໍບໍ່ມີ. ໂອ້ ລູກເອີຍ ຄືເພິ່ນເຫັນນີ້ ທາງຫຼັງນີ້ເຮືອນເພິ່ນອີ່ຫຼີ ພໍ່ແມ່ພີ່ນ້ອງ. ໂດຍ ແຕ່ວ່າກໍເປັນດິນອ້າຍເນາະ. ໂດຍ ໂດຍ ແຕ່ວ່າກໍຖ້າມີ ໂອ້ຍ ຖ້າມີຜູ້ມີຈິດໃຈໃສ່ສັດທາ ສາທຸແລ້ວ. ພໍໄດ້ເຮັດເຮືອນ ພໍໄດ້ຢູ່ ໃຫຍ່ກວ່ານີ້ ມຸງກະສີ ໂດຍ ແອ້ມງາມໆ ຢູ່ນຳອ້າຍ ເຮືອນອ້າຍ ດິນອ້າຍເນາະ ກໍ ໂດຍ ຖືວ່າໄຄແນ່ ໄປພີ່ນ້ອງ. ໂອ້ຍ ໃຫ້ລູກມາຕອນຝົນຕົກຫັ້ນເດ້ ຢາກໃຫ້ເຫັນຕອນນັ້ນເນາະ. ໂດຍ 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 ປາດ ແຕ່ຝົນນັ້ນໜັກ ຜ້າຫົ່ມຜ້າປົກກັນສະ ປຽກເບິດ ເລີຍລູກເອີຍ ຕາກຜ້າຫົ່ມມັນຄືມື້ກູເອີຍ. ໂອ້ ຕາກມັນບໍ່ໄດ້ຢູ່ ມັນປຽກຫັ້ນເດ້. ປາດໂທ້ ໜັກອີ່ຫຼີ ພໍ່ແມ່ພີ່ນ້ອງ ທໍລະມານລູກເອີຍ. ອ້າຍດອນເດີນີ້ ພໍ່ແມ່ພີ່ນ້ອງ ບ້ານປ່າກ້ວຍ ມັນກໍຄືວ່າແຫຼະພີ່ນ້ອງ ເພິ່ນກໍສູ້ມາຫຼາຍ ກໍຊິວ່າສູ້ບາງເທື່ອມັນກໍເມື່ອຍເນາະ ສູ້ຜູ້ດຽວ. ໂດຍ ໂດຍ ຢູ່ຜູ້ດຽວ ສູ້ຜູ້ດຽວ ມັນຊິໄດ້ກໍຍາກ. ໂອ້ຍ ຫາກໍຍາກລູກ ຫາກໍຍາກ ຫາຂຸດຫາຫຍັງ ກູມີແຕ່ຂຸດຈິລໍແຫຼະ ໝົດບ້ານໝົດ ເບິດເຂດນີ້ ວ່າຊັ້ນເຖາະ ເບິດບ້ານນີ້ຂຸດຈິລໍ. ໂດຍ ຍາມນີ້ກໍມີເຫັດແດ່. ພໍໄດ້ຂາຍເຫັດ. ໂດຍ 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 ແມ່ນແລ້ວ. ເຫັດ ຂາຍເຫັດ ກໍພໍເທົ່ານັ້ນ ພໍໄດ້ຊື້ແນວຢູ່ແນວກິນ ປາແດກແປ້ງນົວຢູ່ເຮືອນ. ໂດຍ ຄັນຊິວ່າຫາຈິລໍມາເຮັດເຮືອນນີ້ ໂອ້ ໂອ້ຍ ລູກເອີຍ ຊາດໜ້າກໍຄືຊິບໍ່ໄດ້ດອກ ບໍ່ໄດ້ດອກ. ນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍອາໄສຂຸດຈິລໍຫາເຫັດ ພໍໄດ້ຊື້ເຂົ້າກິນ. ໂດຍ ພໍ່ແມ່ພີ່ນ້ອງ 15 ໂລ 20 ພັນບໍ່? ໂລໜຶ່ງ 15 ພັນ. ໂອ້ ໂລໜຶ່ງ 15 ພັນ. ໂດຍ ເວົ້າຜິດເນາະ ໂລໜຶ່ງ 15 ພັນ ໂລໜຶ່ງ 15 2 ໂລ 30. ໂດຍ ໂອ້ຍເນາະ ເຊົ້ານີ້ກໍເຊັນໄວ້ແລ້ວ ຫາຢືມນຳເຂົາ 10 ພັນ ໂອ້ ກິນທານນຳເພິ່ນນັ້ນລູກເອີຍ. ເຊົ້ານີ້ ໂດຍ ໂດຍ ກິນທານນຳເຮືອນທາງຫຼັງໄວ້ພີ່ນ້ອງ. ໂດຍ ເພິ່ນມີເຮືອນດີ. ຄົນຕາຍ ກິນທານພັດ 10 ພັນ. ໂດຍ ປະກັນໄພໄດ້ມີບໍ່? ປະກັນໄພ 50. ປ້າ 50 ພໍ່ແມ່ພີ່ນ້ອງ. ປາດ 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 ໂອ້ຍ ຢາກຂຶ້ນໄປເບິ່ງເຮືອນເດ້. ຂຶ້ນໂລດລູກ. ເປັນຫຍັງ ຂຶ້ນເບິ່ງໂລດ. ໄປຂຶ້ນ ພາເຮົາຂຶ້ນໄປເບິ່ງແດ່. ໂອ້ ຢ້ານແຕ່ຕົກເລີຍລູກເອີຍ ລົມບາງເປັນປາງເປັນ ໂອ້ຍ. ພໍ່ແມ່ພີ່ນ້ອງ ຊິພາເພິ່ນ ໃຫ້ເພິ່ນພາຂຶ້ນໄປເບິ່ງເຮືອນ. ໂອ້ ນີ້ໆໆ ເຮືອນພໍ່ແມ່ພີ່ນ້ອງ. ໂອ້ ນີ້ ຂໍອະນຸຍາດບາດຄຳເດີ ປາດໂທ້ ໂທ້ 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 ບໍ່ແມ່ນຕິຖະແຫຼງເວົ້າເດີພໍ່ແມ່ພີ່ນ້ອງ ອັນນີ້ຄືເຮືອນອ້າຍດອນອີ່ຫຼີ. ໂດຍ ໂດຍ ເບິ່ງຕົວເພິ່ນອັນປູນີ້ ປາດໂທ້ ອັນນີ້ຖືວ່າ ໜັກອີກຜູ້ໜຶ່ງໄປພີ່ນ້ອງ. ໂອ້ຍ ຂໍອະນຸຍາດເນາະ. ເອົາ ລະວັງ ລະວັງເດີເພິ່ນນະ ລະວັງບລວບລົງເດ້. ໂອ້ຍ ບລວບໄປຕາຍແລ້ວລູກ. ອຶບ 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 ໂຕ ຝົນຕົກມັນນີ້ແຫຼະ ເວລາຕົກ ຄັນວ່າເຊົາຕົກແລ້ວກໍຂຶ້ນນອນ. ຄັນເຊົາຕົກແລ້ວໄດ້ຂຶ້ນນອນເທິງເນາະ. ໂດຍ ໂດຍ. ປາດໂຕ ຖືວ່າໜັກເລີຍແມ່ພີ່ນ້ອງ ເບິ່ງສະພາບ. ອັນນີ້ຄັນລົມມາກໍເພິ່ງວັບ ເພິ່ງວັບເລີຍນີ້. ອັນນັ້ນແຫຼະວ່າ ໂອ້ຍ ເພິ່ນບໍ່ມີຜູ້ຄິດສົງສານບໍ່ ເນາະ. ໂດຍ. ໂອ້ຍ ຢາກໃຫ້ມີຜູ້ມີຈິດໃຈຊ່ວຍສັດທາສົງສານເພິ່ນແດ່. ເພິ່ນບໍ່ໄດ້ຢາກໄດ້ຫຍັງ ຄິດວ່າ ເອົ້າ ເຮືອນບໍ່? ໂດຍ. ບໍ່ໃຫຍ່ກໍພໍເນາະ. ໂອ້ຍ ພໍຢູ່ກໍຢ່ານະ ພໍຢູ່ ຂໍໃຫ້ມຸງ ໂດຍ ແອ້ມ ໃຫ້ມັນແໜ້ນໜາຖາວອນເນາະ. ໂດຍ ໃຫ້ມັນໃຫຍ່ຈັກສ່ຳນີ້ອີກຫ້ອງໜຶ່ງກໍພໍດີເນາະ. ໂດຍ ລູກ. ພໍໄດ້ແອ້ມວ່າຊັ້ນເຖາະ ເສົາກໍໃຫ້ເສົາໃຫຍ່ໆ. ໂອ້ຍ ພໍ່ແມ່ພີ່ນ້ອງ ຢາກຖືກເລກຈັກ ໂອ້ຍ 400 ຢູ່ລູກເອີຍ 400 ເດ້ ຊິມາຊ່ອຍໂລດ. ນົບຢູ່ ນົບໃຫ້ເຮົາຖືກນີ້ກວ່າ ເຮົາຊິມາຊ່ອຍນີ້. ອັນນັ້ນແຫຼະວ່າ ນົບຢູ່ພໍ່ແມ່ກໍ ໂອ້ຍ ແມ່ເອີຍ ເຮັດອັນໃດ ເຮັດບຸນເຮັດທານນຳ. ໂອ້ ເຫັນວ່າຊິບອກເລກບອກເບີ ເບິ່ງວ່າລູກ ພໍ່ກໍເສຍແລ້ວບໍ່? ໝົດລູກ. ແມ່ກໍເສຍແລ້ວເນາະ. ກຳພ້າກຳພອຍແລ້ວ. ເປັນກຳພ້າກຳພອຍ. ໂອ້ ພາແຕ່ເບິ່ງ ເຮັດຢູ່ເຮັດກິນຢູ່ນີ້ເລີຍ ພໍ່ແມ່ພີ່ນ້ອງ. ໂດຍ. ນ້ຳນີ້ເອົາມາແຕ່ໃສ ນ້ຳນີ້? ນີ້ລູກ ແຕ່ເພິ່ນທີ່ຂໍນຳເກົ່າແນ່ໜຶ່ງ. ໂອ້ ຂຶ້ນກະ ນ້ຳນີ້ເອົາມາຈາກນີ້ ພໍ່ແມ່ພີ່ນ້ອງ. ຂໍນຳລູກຫຼານ ຂໍນຳລູກຫຼານ ນ້ຳບາດານ. ເດ້ ນີ້ກໍ 20 ພັນ ຫຼື 30 ພັນ ຫຼືບໍ່ ເດືອນໜຶ່ງ ເຂົາຂຶ້ນເອົາຂຶ້ນນີ້ແຫຼະ. ໂອ້ ນ້ຳຕົວນີ້ນີ້ບໍ່? ໂດຍ ໂດຍ. ໂອ້ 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 ຂອງບໍ່ມີກໍພຸ້ນແຫຼະ ໄປຕັກນ້ຳສ້າງກິນຢູ່ພຸ້ນແຫຼະລູກເອີຍ. ນ້ຳໃສ່ຢູ່ພຸ້ນແຫຼະ ຕັກເອົາ. ເພິ່ນແບບວ່າເພິ່ນ ນ້ຳຕົວນີ້ຫັ້ນເປັນຂອງຜູ້ນັ້ນເນາະ ແລ້ວເພິ່ນເຈາະ ແລ້ວຜູ້ໃດຢາກມາໃຊ້ກໍເສຍແຕ່ລະເດືອນ. ໂດຍ. ໂອ້ ເດືອນ ຂອງແຕ່ເກົ່າຫັ້ນເດືອນລະ 10 ພັນ ອັນນີ້ເອົາຂຶ້ນແລ້ວ ເພາະວ່າມັນແພງ. ໄຟ ອາດຈະເປັນຍ້ອນໄຟແຫຼະພີ່ນ້ອງ. ໂດຍ ໄຟຂຶ້ນເພິ່ນກໍຂຶ້ນ ບໍ່ວ່າກັນ. ບໍ່ຕິເຂົາດອກ ບໍ່ຕິເພິ່ນເນາະ. ນີ້ຄືເພິ່ນຢູ່ຜູ້ດຽວພີ່ນ້ອງ. ໂດຍ. ປາດໂທ້ ບ່າວນົງມາເຫັນແລ້ວ ໂອ້ຍ ຕາດີຕົນເດ້. ໂອ້ ຕາຍ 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 ຄັນມີລູກມີເມຍນີ້ແຮງໜັກເລີຍວ່າພີ່ນ້ອງເນາະ. ຄັນມີລູກມີເມຍ ຈົນບໍ່ກ້າໄປທາງໃດລູກເອີຍ ລະອາຍເຂົາ. ໂອ້ ເປັນຈັ່ງໃດກໍສູ້ເດີພໍ່ເດີ ອ້າຍເດີ. ອັນນັ້ນເຂົ້າສານບໍ່? ໂດຍ. ໂອ້ ເຂົ້າສານນີ້ເຮັດ ອັນນີ້ແຫຼະ ຫຼາຍຢູ່ບໍ່? ໂອ້ ເບິດສ່ຳນັ້ນເນາະ. ໄດ້ບໍ່? ໂອ້ ເຂົ້າສານ ຍອມກິນ. ກິນໜຶ້ງແຕ່ຕອນເຊົ້າ ຕອນແລງບໍ່ໄດ້ໜຶ້ງເລີຍ. ໂອ້ ໜຶ້ງເຊົ້າແລງກໍບໍ່ໜຶ້ງເນາະ ກິນຜູ້ດຽວ. ໂອ້ ໂຕ ຖືວ່າໜັກໄປພີ່ນ້ອງ. ເອົ້າ ຂໍລົງກ່ອນບັດນີ້. ລູກເອີຍ ລົງດີເດີລູກເອີຍ. ຈັ່ງໃດບຶ້ມ. ໂອ້ຍ ບຶ້ມນີ້. ຕາຍລູກເອີຍ. ໂຕ ໄປພີ່ນ້ອງ. ນີ້ແລ້ວ ມັນຕົວແລ້ວລູກເອີຍ ບໍ່ມີພໍ່ມີແມ່ແລ້ວ. ໂອ້ຍ ອ້າຍເອີຍ ຕາຍກໍບໍ່ມີ. ເອົ້າ ລົງມາບັດນີ້. ປາດໂຕ ຢ້ານຕົກກໍພໍພູດໄປພີ່ນ້ອງ. ດຽວເປັນຮູຈ່ອງປອງຈິງເປງເລີຍເມື່ອກີ້. ອ້າຍເພິ່ນກໍນອນຢູ່ຫັ້ນ ຢູ່ໃນຫັ້ນ ກິນໃນຫັ້ນ ພີ່ນ້ອງ ຢູ່ຜູ້ດຽວ ກິນຜູ້ດຽວ. ໂອ້ ຖືວ່າໜັກເຕີບ. ແລ້ວກໍເຮືອນອ້າຍຊົງນຳ ກໍໜັກອີກ ອີກເຮືອນຫຼັງໜຶ່ງກໍໜັກຄືກັນ ພີ່ນ້ອງ. ປາດໂທ້ ເອົ້າ ມານັ່ງນຳກັນບັດນີ້. ເອົ້າ ພໍ່ແມ່ພີ່ນ້ອງ ຄືເຫັນແລ້ວສະພາບເຮືອນເພິ່ນ ໂອ້ຍ ກາງເວັນກະຢູ່ບໍ່ໄດ້ດອກ ມັນຮ້ອນເນາະ. ໂດຍ ໂດຍ ໂດຍ. ກາງເວັນກະຢູ່ບໍ່ໄດ້ ກາງຄືນ ກະເດິກພຸ້ນແຫຼະລູກ ກະເດິກແຫຼະ ຝົນບໍ່ຕົກ ເດິກ ຈັ່ງຈະໄດ້ນອນ ກໍມັນ ເພື່ອມັນຊິ ເພື່ອມັນເຢັນເນາະ. ໂດຍ ໂດຍ. ເພື່ອລົມມາ ເພາະວ່າເພື່ອລົມມາ ແຕ່ວ່າມັນຍັງເອົ້າວ່າຊັ້ນເຖາະ. ໂອ້ ປາດ ຄັນໄປເອົາສັງກະສີແອ້ມເບິດນີ້ ໂອ້ຍ ສ່ຳຢູ່ເຕົາອົບ. ໂດຍ ເພາະວ່າມັນນ້ອຍເນາະ. ແມ່ນ. ຕະ ຖືວ່າໜັກ ເນາະ. ອ່ະ ມື້ນີ້ກະຊິຈົບພຽງເທົ່ານີ້ແຫຼະພໍ່ແມ່ພີ່ນ້ອງ. ຈັ່ງໃດກະຂໍມົກຂອບໃຈຫຼາຍໆເດີ ທີ່ຕິດຕາມຮັບຊົມ ແລະກະຂໍຄົນລະໄລ້ ຄົນລະແຊ ຄົນລະຕິດຕາມ. ທີ່ສຳຄັນ ບໍ່ກົດໄລ້ກໍໄດ້ພໍ່ແມ່ພີ່ນ້ອງ ບໍ່ກົດຕິດຕາມກໍໄດ້ ຂໍໃຫ້ກົດແຊ ແຊອອກໄປຫຼາຍໆ ເພື່ອໃຫ້ຜູ້ມີຈິດໃຈໃສ່ສັດທາ ຜູ້ມີຊັບສິນເງິນທອງເຫຼືອກິນເຫຼືອໃຊ້ ໃຫ້ມາຊ່ອຍ ເອົາວ່າສັ້ນໆຊະ ເວົ້າຕົງໆຊະ ມາຊ່ອຍຊະ ມັນເພື່ອນມະນຸດໂລກນຳກັນ ວ່າຊັ້ນຊະ ມັນກໍຄືວ່າແຫຼະ ມັນ ໂອ້ ຄົນເຮົາມັນສູ້ເມື່ອຍສູ້ແຫຼະ ມັນໄດ້ສ່ຳນີ້ ຈົນເຖົ້າແລ້ວລູກ ອາຍຸ 40 50 ແລ້ວລູກ ເຂົ້າໃຈ ອ້າຍເຂົ້າໃຈ ບາງເທື່ອກໍ ບາງຄົນກໍວ່າ ຫາທຳໝອກທຳງານ ບາງເທື່ອກໍຈັກຊິໄປໃສ ທຳໝອກທຳງານ ບໍ່ໄປແລ້ວ ຢູ່ບ້ານເຮົາກໍ ພໍໄດ້ຢູ່ແບບນີ້ແລ້ວ ເພາະວ່າມັນທຳງານກໍເຄີຍທຳງານແຫຼະໄປພີ່ນ້ອງ ເອົ້າ ຈັ່ງໃດກໍຂໍມຸກຂອບໃຈ ຂອບຄຸນຫຼາຍໆເນາະ ທີ່ຮັບຊົມ ແລະກໍຂໍຂອບໃຈອ້າຍດອນທີ່ໃຫ້ໂອກາດໄດ້ມາຖ່າຍເນາະ ຂອບໃຈຫຼາຍໆເດີ. ສາທຸ.